ລາວ ແລະ ໄທ ສະຫວັດດີຄັບ ທຸກໆທ່ານ ລູກຫຼານລາວໄທທຸກໆທ່ານ. ຂໍເຂົ້າລາຍການເລີຍ ພີ່ນ້ອງລູກຫຼານທຸກຄົນ. ເວົ້າເປັນພາສາລາວ ພີ່ນ້ອງຄົນໄທກໍຟັງໄດ້ ພີ່ນ້ອງອີສານກໍຟັງໄດ້. ເວົ້າພາສາລາວ ມັນຈະຟັງໄດ້ຊັດກວ່າ ແລະ ຈະຟັງໄດ້ທຸກຄົນ ທຸກພາກ ພີ່ນ້ອງ ເພື່ອສ້າງຄວາມເຂົ້າໃຈກ່ຽວເລື່ອງປະຊາທິປະໄຕ ໃນພູມິພາກເອເຊຍຂອງພວກເຮົາ ມີປະເທດໄທ, ປະເທດລາວ, ປະເທດພະມ້າ, ປະເທດກຳປູເຈຍ, ປະເທດຫວຽດນາມ. ນອກຈາກນັ້ນເຂົາກໍເປັນປະຊາທິປະໄຕກັນຫຼາຍແລ້ວ. ໄທເຮົານີ້ກໍໄດ້70% ປະຊາທິປະໄຕ ເປັນ70% ບາງຄັ້ງກໍ60% ບາງຄັ້ງກໍສູງຂຶ້ນ75% ປະເທດໄທ ເພາະວ່າມີເສລີພາບຢູ່ ແຕ່ບໍ່ໄດ້ເຕັມຮ້ອຍ. ດັ່ງນັ້ນ ເຮັດແນວໃດເຮົາຊິໄປເຖິງຝັ່ງຝາ? ເຮັດແນວໃດກົດໝາຍລັດຖະທຳມະນູນຈະເອື້ອອຳນວຍຕໍ່ປະຊາຊົນ, ຕໍ່ປະຊາທິປະໄຕ, ຕໍ່ເສລີພາບຂອງພູມິພາກອັນນີ້? ປະເທດໄທເປັນປະເທດທີ່ເປັນຫຼັກເປັນແຫຼ່ງໃນເອຊຽນ ທີ່ຫຼາຍຄົນຫຼາຍປະເທດກໍຫວັງເພິ່ງປະເທດໄທ ເພາະເປັນປະເທດພົນລະເມືອງຫຼາຍພໍສົມຄວນ ຫຼາຍລ້ານຄົນໃນເອເຊຍເຮົານີ້. ນ້ອງທະນະພອນ ດຽວນີ້ປະຊາກອນຂອງໄທນີ້ຈັກລ້ານກັນແທ້? 70 ລ້ານໄດ້ບໍ່? ປະເທດໄທນີ້. ດັ່ງນັ້ນ ປະເທດອື່ນໆໃນພູມິພາກອັນນີ້ ແມ່ນອີງໃສ່ປະເທດໄທເປັນຫຼັກ ເພາະວ່າເປັນປະເທດທີ່ຢືນຂຶ້ນມາກ່ອນ ແລະ ໝັ້ນຄົງກ່ອນຫຼາຍປະເທດ ຄືປະເທດໄທ ໝັ້ນຄົງກ່ອນ ເລື່ອງຄວາມໝັ້ນຄົງ. ສະບາຍດີກຸຫຼາບແດງ. ດັ່ງນັ້ນ ພູມິພາກອັນນີ້ ຖ້າຈະເປັນປະຊາທິປະໄຕ ຖ້າຈະເປັນແບບຢູໂຣບ ມັນກໍຕ້ອງແມ່ນປະເທດໄທເປັນຫຼັກ. ເປັນຫຍັງຈັ່ງວ່າເປັນຈັ່ງຊັ້ນ? ປະເທດໄທເປັນແບບຢ່າງ. ບາງຄັ້ງເຮົາກໍຜິດຫວັງ, ບາງຄັ້ງເຮົາກໍມີຫວັງ. ຢູໂຣບເຂົາກໍມີປະສົບການ, ມີບັນຫາຄືກັນກັບເຮົາ. ໃນສະໄໝປີ1960-70 ເຂົາເປັນຄອມມິວນິດ. ເຮັດແນວໃດເຂົາຈັ່ງອອກຈາກຄອມມິວນິດ? ເຮົາບໍ່ແມ່ນຄອມມິວນິດ, ແຕ່ເປັນຫຍັງເຮົາບໍ່ໄດ້ປະຊາທິປະໄຕ? ອັນນີ້ເປັນປະເດັນທີ່ເຮົາຈະນຳສະເໜີໃນມື້ນີ້. ບາງຄັ້ງເຮົາກໍເກືອບຈະໄດ້ປະຊາທິປະໄຕ, ບາງຄັ້ງເກືອບເຮົາຈະຕົກຈາກເວທີຂອງປະຊາທິປະໄຕ. ມັນລຸ່ມໆດອນໆຢູ່ບາງຄັ້ງບາງຄາວ. ແຕ່ປະຊາຊົນສ່ວນໃຫຍ່ຂອງປະເທດໄທ, ປະເທດລາວ, ຂະເໝນ, ພະມ້າ, ຫວຽດນາມ ໃນໃຈເລິກໆແລ້ວ ຢາກເປັນປະຊາທິປະໄຕ, ຢາກໄດ້ປະຊາທິປະໄຕ, ແຕ່ມັນມີອຸປະສັກຫຼາຍຢ່າງ, ການສຶກສາ, ຄວາມເຂົ້າໃຈ ຫຼື ການປົກຄອງ. ອຸປະສັກຂອງປະຊາທິປະໄຕນັ້ນ ແມ່ນປະຊາຊົນຂາດຄວາມເປັນໜຶ່ງດຽວ. ບໍ່ແມ່ນຕິນຳອັນນັ້ນ ຕິນຳອັນນີ້. ຖ້າປະຊາຊົນທັງປະເທດນະເຂົ້າໃຈຄັກແນ່ວ່າປະຊາທິປະໄຕແມ່ນເປັນປະໂຫຍດຕໍ່ເຂົາເຈົ້າ, ເປັນປະໂຫຍດຕໍ່ປະຊາຊົນ, ດັ່ງໃນຢູໂຣບເຂົາເຂົ້າໃຈ. ເຂົາເຄີຍເປັນຄອມມິວນິດ, ເຂົາເຄີຍເປັນເອັກສະຕຣີມິດ, ເຢຍລະມັນເຄີຍເປັນຂວາສຸດກໍເປັນມາແລ້ວ. ສະບາຍດີ ບຣອດ. ເຢຍລະມັນ, ປະຊາຊົນເຢຍລະມັນ ພາຍໃຕ້ການນຳພາຂອງຮິດເລີ ໃນສະໄໝສົງຄາມໂລກຄັ້ງທີສອງ ແມ່ນຂວາຈັດສຸດໆ, ເອັກສະຕຣີມິດ. ສຸດທ້າຍ ເຢຍລະມັນຖືກແບ່ງສອງ, ຝ່າຍໜຶ່ງຖືກຄອມມິວນິດຍຶດ, ຝ່າຍໜຶ່ງຖືກໂລກຕາເວັນຕົກຍຶດ. ເຢຍລະມັນຜ່ານປະສົບການຫຼາຍກວ່າຫຼາຍປະເທດ. ເຂົາໄດ້ພົບກັບຄອມມິວນິດ, ເຂົາໄດ້ພົບກັບຂວາ, ຂວາສຸດໆ, ຂວາຈັດ. ແຕ່ໃນທີ່ສຸດ ເຂົາເປັນປະຊາທິປະໄຕຫຼາຍທີ່ສຸດກວ່າໝູ່ໃນໂລກ. ອັນນີ້ປຽບທຽບຄວາມປະສົບການຂອງປະເທດທີ່ເຂົາເຈົ້າປະສົບ. ຍີ່ປຸ່ນເປັນຂວາສຸດໆ ຈົນວ່າເຂົາຮ້ອງວ່າຟາຊິດຍີ່ປຸ່ນ. ເຢຍລະມັນກໍຟາຊິດຮິດເລີ. ປະຊາຊົນເຂົາຕາມຫຼັງຜູ້ນຳຂອງຮິດເລີ ແລະ ຕາມຫຼັງຜູ້ນຳຂອງຍີ່ປຸ່ນ ເປັນຂວາຈັດ. ອີຕາລີຄາວນັ້ນລວມກັນ. ແຕ່ໃນທີ່ສຸດປະເທດເຫຼົ່ານັ້ນເອົາປະສົບການຂອງສົງຄາມ, ເອົາປະສົບການການກະທຳການປະພຶດໃນສົງຄາມ ມາເປັນປະຊາທິປະໄຕສຸດໆໃນເວລານີ້ ກໍຄືຍີ່ປຸ່ນ, ກໍຄືເຢຍລະມັນ. ປະສົບການອັນນີ້ ເຮົາຄວນຈະຮຽນຮູ້ນຳເຂົາເຈົ້າບໍ່? ເຮົາຄວນຈະສຶກສາບໍ່? ຄົນໃນເອຊຽນນີ້ ເຮົາຄວນຈະສຶກສາໃນຢູໂຣບ ເຂົາເປັນຈັ່ງໃດ ເຂົາຈັ່ງໄດ້ປະຊາທິປະໄຕ? ເຂົາເຮັດຈັ່ງໃດ? ເຂົາຮຽນຮູ້ຫຍັງແດ່? ເຂົາປະສົບການຫຍັງແດ່? ນີ້ສຳຄັນ ເພື່ອອະນາຄົດ. ໃນປັດຈຸບັນນີ້ ສະຫະລັດອາເມລິກາ ແລະ ພັກພວກຂອງເຂົາ ເຂົາຮ້ອງຄວັດ. ເປົ້າໝາຍຂອງກຸ່ມຄວັດນີ້ແມ່ນຫຍັງ? ແມ່ນເພື່ອປົກປັກຮັກສາເສລີພາບໃນການຄ້າຂາຍ, ໃນການໄປມາ ແລະ ຄວາມໝັ້ນຄົງຂອງໂລກ, ຂອງອາຊຽນ. ເພາະເຂົາມອງເຫັນແລ້ວວ່າ ເປັນມິດກັບພວກຄອມມິວນິດໃນເອເຊຍ ກໍບໍ່ໄດ້ມີປະໂຫຍດຫຍັງ. ທ້າຍທີ່ສຸດ ຄອມມິວນິດເຫຼົ່ານັ້ນກໍກາຍເປັນພຽງຕັ້ງແຕ່ຕັນຫາຄວາມຕ້ອງການອຳນາດຂອງຜູ້ນຳຜະເດັດການເທົ່ານັ້ນ ໃນລາວ, ໃນຂະເໝນ, ໃນຫວຽດນາມ ບໍ່ແມ່ນປະຊາທິປະໄຕ. ປະເທດພະມ້າ ເຫັນປະເທດເຫຼົ່ານັ້ນເປັນຜະເດັດການ, ພະມ້າກໍເອົານຳ. ຄວບຄຸມອຳນາດມາຈັກເທົ່າໃດປີ, ເຂັ່ນຂ້າປະຊາຊົນໂຕເອງ, ຮາວີປະຊາຊົນໂຕເອງ. ແມ່ນ ນ້ອງທະນະພອນ ຕ້ອງມາສຶກສາ ແລະ ປຽບທຽບ ເຮັດແນວໃດເຂົາຈະໄດ້ປະຊາທິປະໄຕ? ເຮັດແນວໃດເຂົາຈັ່ງອອກຈາກລັດທິເຫຼົ່ານັ້ນໄດ້? ໃນເມື່ອເຮົາມາສົມທຽບ ມາເບິ່ງແລ້ວ ມາຄຽບຄຽງແລ້ວ ສຸດທ້າຍ ຜົນອອກການສຶກສາຜ່ານມາທີ່ລຸງສຶກສາ ເບິ່ງຍີ່ປຸ່ນ ກຽດຊັງອາເມລິກາ, ທຳລາຍອາເມລິກາໃນສົງຄາມໂລກຄັ້ງທີສອງ. ອາເມລິກາສູນເສຍໜັກຈາກການຕໍ່ສູ້ກັບຍີ່ປຸ່ນຂວາສຸດ. ແຕ່ໃນທ້າຍສຸດ ຍີ່ປຸ່ນກັບອາເມລິກາເປັນໜຶ່ງດຽວສຸດໆ, ແໜ້ນແຟ້ນທີ່ສຸດ, ສັດຕູກາຍເປັນມິດ. ແລ້ວຄອມມິວນິດໃນຍີ່ປຸ່ນພ່າຍແພ້ໄປ, ກາຍມາເປັນປະຊາທິປະໄຕ. ແຕ່ປະເທດທີ່ເປັນຄອມມິວນິດສຸດໆ ເກົາຫຼີເໜືອ ເປັນຄອມມິວນິດສຸດໆ, ນຳພາປະເທດໄປສູ່ຄວາມຫາຍະນະ, ນຳພາປະເທດໄປສູ່ຄວາມປະເຊີນໜ້າກັບ ທ້າທາຍກັບໂລກ. ອີກປະຊາຊົນເຄິ່ງປະເທດ ເກົາຫຼີໃຕ້ ພັດທະນາຊາດ, ພັດທະນາປະເທດ, ພັດທະນາເສດຖະກິດ, ມີຢູ່ມີກິນດີກວ່າເກົາຫຼີເໜືອ. ຂະໜາດສ່ຳນີ້ນະ, ຄົນລາວຊິມອງບໍ່ອອກບໍ່ວ່າ ຄວາມແຕກຕ່າງຂອງປະຊາທິປະໄຕກັບຜະເດັດການຄອມມິວນິດ ຊິເລືອກອັນໃດ. ຄົນໄທຄົນລາວເຮົານີ້ຄືຊິເບິ່ງອອກ ຄັນແມ່ນຄົນບໍ່ເສຍຊາດເສຍສະໝອງເດ້ ຄືຊິເຂົ້າໃຈ ແມ່ນບໍ່ນ້ອງທະນາພອນ? ເຫັນໄດ້ກັບວ່າເກົາຫຼີເໜືອກັບເກົາຫຼີໃຕ້ ເຫັນໄດ້ເຢຍລະມັນຕົກ ຕາເວັນຕົກກັບຕາເວັນອອກ ແມ່ນໃຜເພິ່ງໃຜກັນແທ້? ຖ້າເກົາຫຼີລວມຊາດ ຈະໃຫ້ຕົວຢ່າງ ເກົາຫຼີລວມຊາດ ເກົາຫຼີເໜືອກໍຕ້ອງໄດ້ເພິ່ງເກົາຫຼີໃຕ້ ດ້ານເສດຖະກິດ, ການເມືອງ, ການປົກຄອງ ເພາະວ່າເກົາຫຼີໃຕ້ນັ້ນເຂັ້ມແຂງທາງດ້ານເສດຖະກິດ ເຫັນບໍ່? ເຂັ້ມແຂງທາງດ້ານການປົກຄອງ ແລະກໍເປັນປະຊາທິປະໄຕ. ອັນນີ້ສຳລັບເກົາຫຼີໃຕ້. ແຕ່ສຳລັບເຢຍລະມັນ ແມ່ນຜູ້ໃດເພິ່ງກັນແລະກັນ ລະຫວ່າງເຢຍລະມັນຕາເວັນອອກກັບເຢຍລະມັນຕາເວັນຕົກ? ຜົນສະຫຼຸບອອກມາວ່າ ຂ້າພະເຈົ້າໄປເບິ່ງໃນເອກະສານ ໃນ document ທີ່ເຂົາບັນທຶກໄວ້ ເຢຍລະມັນຕາເວັນອອກນັ້ນທຸກຈົນລົ້ມສະຫຼາຍ, ໂຊວຽດລົ້ມສະຫຼາຍ, ເຢຍລະມັນກໍລົ້ມສະຫຼາຍ. ແລ້ວປະຊາຊົນອົດທຸກອົດຍາກມານານປີ. ແມ່ນເຢຍລະມັນຕາເວັນຕົກໄດ້ຊ່ວຍຊູດຶງເອົາເສດຖະກິດຂອງເຢຍລະມັນຕາເວັນອອກ ໃຊ້ເວລາ 20 ປີ 15 ເຖິງ 20 ປີ ຈຶ່ງສາມາດຫຼຸດອອກຈາກຄວາມຍາກຈົນ, ຈຶ່ງສາມາດຊ່ວຍຊູພົນລະເມືອງຂອງຕາເວັນອອກໃຫ້ມາທຽບເທົ່າກັບເຢຍລະມັນຕາເວັນຕົກ. ມີສິດເທົ່າກັນ, ໄດ້ຮັບຜົນປະໂຫຍດສະຫວັດດີການເທົ່າກັນ. ປະຊາຊົນຊາວເຢຍລະມັນຕາເວັນຕົກຕ້ອງ sacrifice ຕ້ອງເສຍສະຫຼະອັນໃຫຍ່ຫຼວງຕໍ່ຄວາມສຸກແຕ່ພຽງຝ່າຍດຽວ, ຕ້ອງດຶງເອົາເຊື້ອຊາດໂຕເອງທີ່ອີກເປັນ ອອກຈາກຄອມມິວນິດໃໝ່ໆນັ້ນ ມາເປັນເສດຖະກິດເປີດ, ມາເປັນເສດຖະກິດເສລີ ປະຊາທິປະໄຕ. ເຫັນບໍ່? ເຮົາເຫັນເລີຍເດ້ ສອງຊາດນັ້ນ. ແລະປະເທດລາວເຮົາເດ້? ຂະເໝນ, ເບິ່ງຕົວຢ່າງຂະເໝນຊະກ່ອນ, ກ່ອນຊິໄປເບິ່ງຫວຽດນາມ. ຕ້ອງເບິ່ງໃສ່ກັນ. ຂະເໝນນີ້ ຂະເໝນແດງນີ້ ຊ້າຍຈັດສຸດໆ extremist ຄືກັນ ອັນນີ້ກໍໄດ້. ຂ້າລ້າງເຜົ່າພັນຂອງຄົນຂະເໝນ ຕາຍໄປ 3 ລ້ານ ມີແຕ່ຫົວກະໂຫຼກ ກອງພຽງພູພຽງຜາ ຍ້ອນຄວາມຄິດຫຼົງຜິດ, ຍ້ອນຄວາມເຂົ້າໃຈຜິດ, ຍ້ອນການຍຸຍົງຈາກຈີນ, ຈີນແຜ່ນດິນໃຫຍ່ ທີ່ຢາກເປັນຄອມມິວນິດແບບຈີນ. ຜູ້ໃດບໍ່ຄື, ຜູ້ໃດບໍ່ເຮັດ, ຜູ້ໃດບໍ່ປະຕິບັດ, ຕ້ອງເອົາໄປຂ້າ, ໄປແກງ, ຄ້ອນຕີເອົາ, ບໍ່ໄດ້ໃຊ້ລູກປືນ, ຕີໃນທົ່ງໄຮ່ທົ່ງນາຕາຍ, ຖິ້ມລົງເຫວ, ຖິ້ມລົງຖ້ຳລົງເຫວ, ຖິ້ມລົງນ້ຳສ້າງ. ໂຫດບໍ່ໂຫດ? ຫ້ຽມບໍ່ຫ້ຽມ? ແຕ່ສຸດທ້າຍບໍ່ໄດ້ຫຍັງ. ຜູ້ສັ່ງເຮັດ, ຜູ້ສັ່ງກະທຳ ແມ່ນປົນປົດ. ສະບາຍດີບຸນມີ. ສະບາຍດີທ່ານບຸນ. ດັ່ງນັ້ນ ປະເທດຂະເໝນໃຊ້ຄວາມຮຸນແຮງເຖິງຂັ້ນຂ້າລ້າງເຜົ່າພັນ, ກຽດຊັງຄົນທີ່ວ່າຜິວບໍ່ດຳ, ກຽດຊັງຄົນທີ່ບໍ່ເວົ້າພາສາອິງກາບໍ ພີ່ສັງ ຂະເໝນນັ້ນ ພາສາຂອມຫັ້ນນະ ກຽດຊັງ ຕາຍໄປ 3 ລ້ານ ກໍບໍ່ໄດ້ເຖິງປະຊາທິປະໄຕ. ບັດຕາຍປົນປົດ ໄດ້ແຕ່ເສື່ອຜືນດຽວ, ນອນໃນເສື່ອແລ້ວກໍເຜົາເສື່ອ, ນ້ຳມັນຮວດແລ້ວກໍເຜົາ, ບໍ່ມີຮອດສົບ ຮອດຫີບ ຮອດໂລງ ຮອດເມມ. ຜູ້ນຳຂະເໝນແດງເດ້ ແມ່ນໃຜສະໜັບສະໜູນຜູ້ນຳຂະເໝນແດງໃຫ້ເຮັດຈັ່ງຊັ້ນ? ແມ່ນຈີນແດງ. ກະທຳຜິດພາດຈັ່ງຊັ້ນ ອົບຮົມມາແຕ່ໃສ? ສັ່ງສອນມາແຕ່ໃສ?